ເດີ ສອງໃຫ້ແດ່. ເຕະບານກ່ອນນີ້. ໂອເຄ ໂອເຄ ໂດຍ ໂດຍ ທີມນ້ອງນີ້ຊື່ທີມຢູທູບເບີເດີ. ຢູທູບເບີເດີ. ໂດຍ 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 ທີມຢູທູບເບີ. ໂດຍ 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 ຂອບໃຈຫຼາຍໆ ອ້າຍ. ບໍ່ໃຫ້ນັດເດັກນ້ອຍເນາະ. ບໍ່ໃຫ້ເດັກນ້ອຍເດີ. ອ້າຍ ທີມເຮົານີ້ທີມໂຫດໆເນາະ. ໂດຍ. ຊວນໝູ່ພະນັນໄປນຳຕິ ໃຜແຫຼະ ມື້ນັ້ນຫຼິ້ນຫຼັງຫັ້ນນະ. ໝູ່ນວງ. ເອີ ຫຼິ້ນຫຼັງແລ້ວ ເຕະບານພີ່ນ້ອງເອີຍ ກຽມເຕະບານມື້ແລງນີ້. ຊ້ອມໄວ້ ຊ້ອມໄວ້ເນາະ. ມື້ແລງຈະມີການແຂ່ງຂັນເດີພີ່ນ້ອງເດີ ກິລາບານເຕະ. ເຂົາເຈັບຊິໂຊສະກິວໃຫ້ເບິ່ງນີ້ ແລ້ວກໍບ່າວຕູນ ຖ້າເບິ່ງບ່າວຕູນຍິງມື້ແລງນີ້ນີ້. ຮັລໂຫຼ ໂດຍ ມື້ແລງເຕະບານເດີ. ໂທຜິດບໍ່ຈັກ. ເອົ້າ ໂທຖືກແລ້ວ ຢອກຊື່. ໂອ້ ກຳລັງຖ່າຍຄລິບ. ແມ່ນບໍ່? ໂອເຄ ໂອເຄ ເອົາ ຖ່າຍຄລິບ ຖ່າຍຄລິບ. ໃຜ ນ້ອງບອງ ອັດໂທ້. ສະບາຍດີເດີ. ວັນ ຢາ ເປັນຫຍັງອີກ ອີຫຍັງອີກ ເຈົ້າກໍໄດ້ເບິ່ງນີ້ກໍໄດ້ ເອີຍ. ອ້າວນະ ຍາດກັນແມ່ເອີຍ. ປ້າ ພີ່ນ້ອງເອີຍ ບັນຍາກາດກຳລັງເຈີດຈ້າເລີຍພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ສະພານບຸນເດີພໍ່ແມ່ພີ່ນ້ອງເນາະ. ເປັນຊ່ອງສຳຮອງຂອງບ່າວໂກ້ເນາະພີ່ນ້ອງເນາະ. ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເນາະ ແລ້ວກໍຊິຖ່າຍທັງບ່າວຕູນກັບບ່າວເຈັບເພິ່ນພີ່ນ້ອງເນາະ. ໂອ້ໂຕ ກາແຟພີ່ນ້ອງ ນີ້ ກາແຟກາງ ກາເຟກາເຕມໍນະ ກາເຟກາເຕມໍນະພີ່ນ້ອງເນາະ. ຢູ່ທີ່ບ້ານຂອງບ່າວຕູນພີ່ນ້ອງເອີຍ ເຂົາເຈົ້າຈະຕາກຈັ່ງຊີ້ເລີຍ ເຫັນບໍ່ຮະ? ຫຼັງຈາກທີ່ວ່າເຂົາເຈົ້າອີ່ມແລ້ວ ເຂົາຈະມາຕາກຈັ່ງຊີ້ພີ່ນ້ອງເອີຍເນາະ ແລ້ວຕາກແລ້ວຈຶ່ງໄປສີຂາຍຕໍ່ພີ່ນ້ອງ. ນີ້ ສີເອົາໝາກໃນທີ່ເຂົາສີແລ້ວ ມັນຈະເປັນແບບນີ້ພີ່ນ້ອງ ນີ້ ນີ້ ແລ້ວເຂົາສີແລ້ວໄປຂາຍຕໍ່ພີ່ນ້ອງເອີຍນະ ມັນຈະລາຄາຈະແພງ. ນີ້ຕາກແລ້ວ ບາງຄົນເຂົາໄປຂາຍເລີຍກໍໄດ້ຄືກັນພີ່ນ້ອງເນາະ ແຕ່ວ່າໄປສີອີກ ແລ້ວຈຶ່ງມາຂາຍກໍໄດ້ຄືກັນ ແຕ່ລາຄາມັນຈະແຕກຕ່າງກັນນະພີ່ນ້ອງເນາະ ແຕກຕ່າງກັນຫຼາຍຢ່າງເລີຍ. ທີມໃດກໍໄດ້ເນາະ ທີມໃດກໍໄດ້. ກໍໄດ້ເຕະ ກໍໄດ້ເຕະ. ໂອ້ ກູກໍດົນແລ້ວບໍ່ໄດ້ຍືດຊ້າຍຍືດຂວາ. ເຂົ້າ ເຂົ້າ. ໂດຍ ສະບາຍດີອ້າຍ. ເອີ ສະບາຍດີ. ໂດຍ ອ້າຍຍັງຢູ່ເດີ່ນບານເຕະບານບໍ່? ແມ່ນ. ໂດຍ ຫາທີມໃຫ້ນ້ອງແດ່ ຈັກດົນແລ້ວບໍ່ໄດ້ເຕະບານ ອອກກຳລັງກາຍແດ່. ຍັງແຕ່ສີ່ກັບຫົກ ເອົາຕົວໃດ? ຫົກ ຫົກ ໜາວເດ້. ຄ່ຳເດ້ ເຮົາມາກໍຄ່ຳ. ໂອເຄ ໂອເຄ ເອົາ 6 ໂມງອ້າຍ ທີມໃດກໍໄດ້ເດີ ສອງໃຫ້ແດ່. ເຕະບານກ່ອນນີ້. ໂອເຄ ໂອເຄ ໂດຍ ໂດຍ ທີມນ້ອງນີ້ຊື່ທີມຢູທູບເບີເດີ. ຢູທູບເບີເດີ. ໂດຍ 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 ທີມຢູທູບເບີ. ໂດຍ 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 ຂອບໃຈຫຼາຍໆ ອ້າຍ. ບໍ່ໃຫ້ນັດເດັກນ້ອຍເນາະ. ບໍ່ໃຫ້ເດັກນ້ອຍເດີ. ອ້າຍ ທີມເຮົານີ້ທີມໂຫດໆເນາະ. ໂດຍ. ຊວນໝູ່ພະນັນໄປນຳຕິ ໃຜແຫຼະ ມື້ນັ້ນຫຼິ້ນຫຼັງຫັ້ນນະ. ໝູ່ນວງ. ເອີ ຫຼິ້ນຫຼັງແລ້ວກະ ແຕ່ວ່າໄປກິນຊີ້ນດາດເພິ່ນກໍໄປນຳຫັ້ນເດ້. ເອີ ຄົນນັ້ນແຫຼະ. ບໍ່ຍາກດອກ. ມາເຈັບ ເຈັບ ມາກິນເຂົ້າເດີພີ່ນ້ອງເດີ. ໂອ້ ບ່າວເຈັບນີ້ລະດັບຊຸບເປີສະຕານີ້ ກິນເຂົ້າແບບຕິດດິນຂະໜາດເນາະ ຊຸບເປີສະຕາໄວດຳ. ບໍ່ ຖ້າມີເບິດກະດາດຫຍັງ. ເອີ ເຫັນຢູ່. ຈະບໍ່ມັກ. ຖ່າຍຄລິບຊິລົງບໍ່ນີ້? ຊ່ອງນ້ອຍ ຊ່ອງນ້ອຍ ເອີ ຊິລົງຊ່ອງນ້ອຍ. ຈະລົງໝູ່ຊິເວົ້າ ໝູ່ຊິ ບໍ່ເປັນຫຍັງ ບ້ານໆແບບເຮົາເນາະ. ຕຳບັກຫຸ່ງ ໂອ້ ຕຳບັກຫຸ່ງນີ້ ຂອງແຊບ ມື້ແລງເຕະບານພີ່ນ້ອງເອີຍ. ບໍ່ນະ ຈັບ ກູຈັບກົ້ນເມື່ອກີ້ນີ້ໄປເຂົ້າຫ້ອງນ້ຳ. ມື້ແລງເຕະບານພີ່ນ້ອງເອີຍ ກຽມເຕະບານມື້ແລງນີ້. ຊ້ອມໄວ້ ຊ້ອມໄວ້ເນາະ. ມື້ແລງຈະມີການແຂ່ງຂັນເດີພີ່ນ້ອງເດີ ກິລາ ບານເຕະ. ບ່າວເຈັບຊິໂຊສະກິວໃຫ້ເບິ່ງນີ້ ແລ້ວກໍບ່າວຕູນ ຖ້າເບິ່ງບ່າວຕູນຍິງມາແລງນີ້ ນີ້ ຊິກະວ່າຈັກໜ່ວຍແຮງ ບໍ່ເກີນ 3 ເມັດ. ມາແລງນີ້ກຽມຮັບບາດອີກແລ້ວ ບ່າວໂກນີ້. ອະໂຫຼ ໂດຍ ໂດຍ ຢູ່ໃສນໍ? ຢູ່ນີ້ເຮືອນພີ່ອ້າຍ. ອໍ ມື້ແລງເຕະບານເດີ 6 ໂມງເດີ. ເຕະຢູ່ໃສ? ຢູ່ເດີ່ນຫຍ້າທຽມ ທີມຢູທູບເບີ ບໍ? ໄດ້ຍິນບໍ່? ໂດຍ ໂດຍ ໂອເຄ ໂອເຄ ໂດຍ ຕາມນັ້ນ ຕາມນັ້ນ. ເສື້ອສີຫຍັງ? ເສື້ອສີຫຍັງເອີຍ? ສີຫຍັງກໍໄດ້ນະ. ສີຂາວ ສີຂາວ ເສື້ອສີຂາວເດີ. ໂດຍ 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 ເອົາ ຕາມນັ້ນແຫຼະ ເຈີ ຕາມນັ້ນແຫຼະ. ບອກກີ້ ບອກກີ້ນຳເດີ ກີ້ຢູ່ຫັ້ນບໍ່? ກໍພວກກີ້ໄປເຕະບານຄືກັນເດ້ ມື້ແລງຢູ່ຕະກຽວບໍ່ເຫັນ. ເອີ ຢ່າແຫຼະ ມັນເມື່ອແລ້ວ. ເອີ ບອກລາວຕິ ບອກລາວຕິ ເມື່ອກີ້ລາວກໍບອກຢູ່ວ່ານັດເຕະບານຕິ. ມັນກໍເວົ້າແນວນັ້ນແຫຼະ ບອກກີ້ ເນາະ ມື້ແລງເນາະ ຈັກໜ່ວຍມື້ແລງນີ້? ສອງສາມແລ້ວ ບໍ່ເກີນ. ບໍ່ວ່າໄດ້ທີມອາວຸໂສ ທີມອາວຸໂສແລະມ່ວນ. ຫານັດເຕະບານນີ້ ດົນແລ້ວບໍ່ໄດ້ເຕະບານ ດົນແລ້ວບໍ່ໄດ້ຫຼິ້ນກິລານີ້. ບ່າວເຈັບໄດ້ເຕະທຸກມື້ ແມ່ນບໍ່? ນັບແຕ່ມື້ນັ້ນບໍ່ເຕະເລີຍ ບໍ່ໄດ້ເຕະເລີຍ. ບໍ່ ມື້ແລງໂຊສະກິວໃຫ້ເບິ່ງໜ່ອຍເດີ. ບໍ່ໄດ້ ບໍ່ຕ້ອງຂໍ ບໍ່ຕ້ອງຂໍເລື່ອງສະກິວ ບໍ່ໄດ້ນະ. ລະດັບດິຈິຕອນເນາະ ເອີ ດິຈິຕອນ ດິຈິຕອນ. ບໍ່ເຫຼືອ ບ່າວເຈັບເພິ່ນເຮັດບໍ່ເຫຼືອເລີຍ ເບິດ ຍັງແຕ່ເຂົ້າ ນ້ຳຫາເອງເລີຍ ໄດ້ນ້ຳບໍ່? ມັນເປີດເບິດແລ້ວ ນ້ຳຢູ່ບໍ່ລົດ ເອີ ຢູ່ ມື້ແລງກຽມເຕະຟຸດບອນພີ່ນ້ອງເອີຍ ບ່າວຕູນເພິ່ນຊິໂຊສະກິວໃຫ້ເບິ່ງ ຖ້າເບິ່ງແຕ່ລຸ້ນນຳກັນແດ່ພີ່ນ້ອງເອີຍ. ອະໂຫຼ ໂດຍ ມື້ແລງເຕະບານເດີ. ໂທຜິດບໍ່ຈັກ. ເອົ້າ ໂທຖືກແລ້ວ ຢອກຊື່. ໂອ້ ກຳລັງຖ່າຍຄລິບ. ແມ່ນບໍ່? ໂອເຄ ໂອເຄ ເອົາ ຖ່າຍຄລິບ ຖ່າຍຄລິບ ກຳລັງຊິໂທບອກວ່າຖ່າຍຄລິບແດ່. ເອີ ເທົ່ານັ້ນແຫຼະ. ໃຜຫະ ໃຜຫະ ດຽວໆ ໃຜ ນ້ອງບອງ ອະໂທ້ ສະບາຍດີເດີ. ບ່າວຕູນໂທຫາ ພໍແລ້ວ ພໍແລ້ວ ສ່ຳນັ້ນ ວັນ ຢ່າ ເປັນຫຍັງອີກ ອີຫຍັງອີກ ເຈົ້າກໍໄດ້ ເບິ່ງແດ່ກໍໄດ້ ເອີຍ. ຢູ່ໃສນະ? ໂອ້ ໄປກິນຊີ້ນດາດບໍ່? ນ້ອງບອງວະ? ໂອ້ ໄປກັບຄອບຄົວ. ສະບາຍດີເບິດທຸກຄົນເດີ ເດີ ສະບາຍດີ ນີ້ ສະບາຍດີເດີ ເບິດທຸກຄົນເລີຍ. ໂອເຄ ໂອເຄ ເອົາ ເທົ່ານັ້ນແຫຼະ ນ້ອງເພິ່ນຖ່າຍຄລິບຢູ່. ເອີ ຖ່າຍຄລິບຄືກັນວ່າຊັ້ນ. ເອົານະ ຍາດກັນແມ່ເອີຍ. ນ້ອງບອງວາງສາຍໜ້າວ່າເຈົ້າ ບໍ່ຕູນກົດວາງ ແມ່ນບໍ່? ອຸ້ຍ ແມ່ງ ບໍ່ຢາກໃຫ້ຄຸຍບໍ່ຈັກ ບໍ່ຢາກໃຫ້ລົມບໍ່ຈັກ. ນ້ອງເພິ່ນກຳລັງເຮັດວຽກຢູ່ ນ້ອງເພິ່ນຖ່າຍຄລິບ ແມ່ນບໍ່? ເຫັນບໍ່ ເຈັບກຳລັງຊິເວົ້າ. ນ້ອງເພິ່ນຖ່າຍຄລິບຢູ່ ເຫັນບໍ່ ເຫັນບໍ່ ເຈັບເພິ່ນກຳລັງຊິເວົ້າ ບ່າວຕູນວາງສາຍລະ. ບໍ່ແມ່ນ ບໍ່ແມ່ນບໍ່? ມັນຖືກວາງເອງ ຍັງບໍ່ກິນນ້ຳຊິເອົາ. ເອົາແມ່ ແຫ້ງເຜັດ ກິນຜູ້ດຽວເບິດ. ໂອ້ ເບິ່ງຊິໃຫ້ໄກ່ກິນກ່ອນ ໄກ່ຊື້ໃໝ່ເນາະ. ໂອ້ ເພິ່ນ ເບິ່ງເສື້ອບ່າວຕູນ ໄປເບິ່ງ ໄປເບິ່ງເສື້ອບ່າວຕູນກ່ອນ. ເສື້ອເຂົ້າແຂ່ງຂັນລະດັບປະເທດເດ້ ສຳລັບປີ 2016 ບໍ່? ແມ່ນ. ໂອ້ຍ ບໍ່ທຳມະດາເດ້ຊັ້ນນະ. ຕິດທີມຟຸດຊອລເດ້ ເຕະຟຸດຊອລ ຟຸດຊອລ ແມ່ນ. ບ່າວເຈັບເຄີຍເຕະ ຄືທຳມະດາບໍ່? ລີກບໍ່? ເຮົາບໍ່? ບໍ່ຕິດຫຍັງນະ ເຕະອີ່ຫຍັງບໍ່ເປັນ ອີ່ຫຍັງບໍ່ເປັນ. ເປັນຈັ່ງໃດ ໂຊສະກິວມື້ນັ້ນໃຫ້ເບິ່ງຢູ່ ພີ່ນ້ອງຍັງວ່າ ໂອ້ ຄັກໆ ບ່າວເຈັບເພິ່ນຫຼິ້ນກິລາ. ບໍ່ ເຮົາໂຕນ້ອຍ ໄປໃສບໍ່ໄດ້ດອກ. ເຂົ້າບໍ່ທີມຂ້ອຍ ຊິໃຫ້ເຂົ້າ ທີມເຕະຕໍ່ນີ້ຕິດຢູ່ທີມລະດັບເມືອງ ເຊປັກຕະກໍ. ຮະ? ເຊປັກຕະກໍລະດັບເມືອງ. ເຂົາຮູ້ຈັກເຮົານີ້ ເຂົາຮູ້ຈັກເຮົານີ້ໃນນາມກະຕໍ່ເດ້. ເຂົາຫາກະຮູ້ນີ້ ຕອນເຮົາ ສົ່ງໄປເຕະບານ ເຂົາຈັ່ງຮູ້ເຮົາເຕະບານ. ແຕ່ກ່ອນນີ້ເຮົາໄປເດີ່ນ ເຂົາວ່າໄປເຕະເຕາະພຸ້ນນາ ເຂົາມັກເວົ້າແບບນັ້ນ ເພາະວ່າເຂົາຮູ້ເດ້. ແຕ່ກີ້ເຕະກະເຕາະເນາະ. ແມ່ນ ຂ້ອຍ ທີມເມືອງ ຂ້ອຍເຂົາຮູ້ຈັກນີ້ ຫຼິ້ນກິລາແລ່ນລານ ທີມເມືອງ ແລ້ວກະເຕະບານນີ້ ກະຕິດຄືກັນ ເຕະບານຕິດໜ້ອຍໜຶ່ງ. ຂອບໃຈເດີ. ຊຸບເປີສະຕາມາເຕັກຈາສົມປະຫົງເອີຍ. ແຊບບໍ່? ນ້ອງໂບຕູນ ແຊບບໍ່? ມາຕຳໃຫ້ກິນ. ໂອ້ຍ ແຊບບໍ່ແຊບ ຈົນເບິດ ເຫຼືອບໍ່? ບໍ່ເຫຼືອ. ໃຫ້ເບິ່ງໄດ້ດູ ຂ່າວວ່າເປັນກິລາທີມອັນນັ້ນຫັ້ນ ຟຸດຊໍ ງານມະຫະກຳກິລາມະຫາວິທະຍາໄລ. ເອີຍ ບໍ່ແມ່ນທີມເມືອງ ທີມໂຮງຮຽນ ແມ່ນບໍ່? ບໍ່ນາ ຂ້ອຍ ເຂົາວ່າຂ້ອຍ ນີ້ນະ ເຂົາວ່ານີ້ ບ່າວຕູນນີ້ ກໍບໍ່ແມ່ນທີມເມືອງ ເຮົາບໍ່ໄດ້ວ່າທີມເມືອງ ທີມມະຫາໄລນີ້ ທີມມະຫາໄລ ທີມໂຮງຮຽນ ມະຫາວິທະຍາໄລແຫ່ງຊາດ. ຊ່ວງປີ 2016 ພຸ້ນບໍ່? ອັນນີ້ເສື້ອລຸ້ນອ້າຍນະ. ໂອ້ ຄິດວ່າເສື້ອຕົວເອງ. ບໍ່ ເສື້ອລຸ້ນອ້າຍ. ຄິດວ່າເສື້ອເຈົ້າ ບໍ່ແມ່ນບໍ່? ບໍ່ ເສື້ອລຸ້ນອ້າຍ. ຄິດວ່າເສື້ອບ່າວຕູນ. ເຕະບານນີ້ເພິ່ນກໍໄປທີມເມືອງທ່າແຕງ. ໄປບໍ່? ໄປ. ປີ ປະມານປີ 2016 17 ນີ້ແຫຼະ. ຕອນຍັງເປັນນັກຮຽນນະ. ລຸ້ນຄົງເດດແມ່ນບໍ່? ແມ່ນ. ອໍ ໄປນຳກັນ ໄປນຳກັນ. ເອີ ຕອນ ພາກັນອີ່ຫຼີເຕະບານ. ຕະກີ້ຫຼິ້ນກອງໜ້າຫຼືຫຼັງ? ກອງໜ້າເລີຍ. ກອງໜ້າເລີຍ. ລະດັບປີກ ໂຄຊຈັດປີກ. ຄູ່ແຂ່ງກັບອັນນີ້ໂລໂຊໄດ້. ບໍ່ ໂລໂຊຫຼິ້ນກາງ. ໂລໂຊຫຼິ້ນກາງ ກາງແຕ່ໃດ ກາງແລ້ວ. ແຕ່ກ່ອນນີ້ຕອນຕິດທີມ ອໍ ໂລໂຊຫຼິ້ນກາງແຕ່ໃດແຫຼະ ໂລໂຊຫຼິ້ນກາງແຕ່ໃດແຫຼະ. ທີມເຕະນ້ອຍເຕະເດີ ທີມນ້ອຍທີມໃຫຍ່ຫຼິ້ນກາງເບິດ. ທີມ NP ກໍກາງໝົດ. ຕະກີ້ຕອນຂ້ອຍຍັງເຕະບານຫາທີມປະສົມວາດຫັ້ນເດ້ 2016 17 ເຕະຢູ່ເມືອງນີ້ແຫຼະ. ປະສົມວາດຫວາ? ບ້ານເລເຈືອງ. ບໍ່ ນີ້ນະ ຢູ່ທ່າແຕງນີ້ ມີກິລິຍາ ແລ້ວກະ ກິລິຍາໃດ? ກິລິຍານີ້ແຫຼະ ກະຕິດຄືກັນ ປະສົມວາດຕະກີ້ຫັ້ນ. ຊື່ທີມ ຊື່ປະສົມວາດ. ຊິງເອົາທີໜຶ່ງ ຊິງເອົາທີໜຶ່ງກັບໂຮງຮຽນ ທີມຊຸມຊົນ ທີມໂຮງຮຽນນັ້ນ ມຕ ຫົວເມືອງເດ້. ອາຈານວ່າ ຜູ້ໃດໄປເຕະທີມນັ້ນຫັ້ນ ຊິຕັດຄະແນນ ເພິ່ນວ່ານະ. ເອົາແນວທີມໂຮງຮຽນກັບທີມອັນນັ້ນຊິງຂັນເດ້ບັດນີ້ນີ້. ຫ້ວຍ ໂຮງຮຽນກໍຢ້ານຕົກຄືກັນເລີຍ ຢ້ານໄດ້ທີສອງ. ເຕະບານໃນຄວາມເຮົາອ່ອນກວ່າໝູ່ ເຕະບານ. ເປັນຫຍັງຄືອ່ອນ? ຕົວແທນຈາກ ມຊ ດອນຊາ ພໍດີໄດ້ແຊ້ມປີນັ້ນ. ໄດ້ແຊ້ມນະເຮົາ. ເຂົາວ່າດອນຊານີ້ເຕະເກັ່ງເຂົາ ແມ່ນບໍ່? ເຮົານີ້ຢູ່ກອງໜ້າ. ເຕະເກັ່ງນີ້ ຕອນບ່າວເຈັບຮຽນດອນຊາ ແມ່ນບໍ່? ທີມກຳລັງ ເຂົາວ່າເກັ່ງແນ່ ດອນຊາ. ເອີ ບ່າວຕູນຄິດວ່າຍ້ອນເປັນນຳບ່າວເຈັບບໍ່ຈັກ. ຕອນນັ້ນ ແມ່ນ ບໍ່ ຕອນເກັ່ງອີ່ຫຼີ ຂ້ອຍຍິນເຂົາວ່າດອນຊານະ. ພໍດີເຂົາບໍ່ໃຫ້ເຕະເລີຍເດ້ ເຂົາບໍ່ໃຫ້ໄປຊິງເລີຍ ເຂົາໃຫ້ດອນຊາແຊ້ມອັດຕະໂນມັດເລີຍ. ຢູ່ເມືອງບໍ່? ເຈີທ່າແຕງ ຊະນະທ່າແຕງ ເຈີຈຸນລາ ຊະນະ ເຈີກະປື ເຈີໄກ່ນັດເຮືອ ນັກຮຽນນ້ອຍໆ ເຂົາໃຫ້ແຊ້ມເລີຍ. ຄາວນັ້ນຫ້ວຍ ດອນຊາແລ້ວຕຶງຊ່ວງນັ້ນ. ພໍດີເຮົາຮູ້ຈັກມີໝູ່ຄົນໜຶ່ງຢູ່ທ່າແຕງ ລາວເຕະບານເກັ່ງ. ໃຜ? ແຕ່ເຮົາບໍ່ຈື່ຊື່ ພໍດີຮຽນນຳກັນ ພໍດີບັດເພິ່ນຊວນໄປເຕະບານ ເພິ່ນມັກເຕະບານ. ແຕ່ວ່າເຮົາວ່າບໍ່ໄປ ເຮົາຄາວຽກຄາງານ. ບັດວັນນີ້ເຮົາໄປຮຽນດອນຊາ ແລ້ວເຮົາຕິດທີມໂຮງຮຽນບັດນີ້. ເຮົາກໍເຕະໜ້າເປົ້າ ບັດນີ້ເຮົາຢູ່ໜ້ານະ ໜ້າແບບ ເອີ້ນວ່າ ST ນະ ບໍ່ແມ່ນ ST ແມ່ນບໍ່? ເມສຊີເຈັບ ST ນະ ກອງໜ້າ ST ບໍ່ແມ່ນ CF ບໍ່ແມ່ນເດ້. ST ເອີ ກອງໜ້າຕົວຕ່ຳ. ໜາວຢູ່ແດດ ປານນີ້ຍັງວ່າໜາວ. ພໍດີໝູ່ເຮົາກໍເປັນກອງຫຼັງ ບັດນີ້ກໍຈັບ ເອົ້າ ສ່ຽວ ຈະໄປຊ້ອມຕອນໃດອີກ? ເອີ ນະ ຕິດທີມ ທີມໂຮງຮຽນຫວາ? ຕິດທີມນະ ເຮົາກໍເລີຍ ແຕ່ວ່າບໍ່ໄດ້ຍິງ ໝູ່ເຮົານີ້ຈັບຕິດໂຕເລີຍ ໄປໃສບໍ່ໄດ້ ຈັບເລີຍ. ອາຈານຈົນວ່າ ເອົ້າ ເຈົ້າຄືໃຫ້ເຂົາຈັບ ຊິຢູ່ຈັ່ງໃດ? ຂ້ອຍກໍຍ່າງອອກນອກເລີຍ ເຊົາຈັບ ບັດນີ້ຂ້ອຍກໍເຂົ້າມາອີກ. ແບບນັ້ນ ຂ້ອຍ ບໍ່ໄດ້ ເຂົາຄິດວ່າຂ້ອຍເກັ່ງ ທີ່ຈິງແລ້ວຂ້ອຍບໍ່ເກັ່ງ ເຂົາກໍເລີຍປ່ອຍພວກອັດສະວິນນີ້ ເຂົາຫຼິ້ນສະບາຍເລີຍພວກອັນນັ້ນ. ໂອ້ຍ ແຕ່ກີ້ຕອນ ເຂົາຈັບຕາຍເລີຍເຮົານີ້ ຮຽນອັນນັ້ນ ຕອນຮຽນ ບໍ່ໄດ້ເລີຍ ມ.3 ມ.4 ອັດສະວິນເດ້ ເຂົາເກັ່ງ ມັນເກັ່ງ ທີມໂຮງຮຽນເຂົາ ອັດສະວິນຫັ້ນເດ້. ກະປຶຫັ້ນ. ໂອ້ ຕອນຄາວນັ້ນຕິດທີມໂຮງຮຽນ ໂອ້ຍ ໃຜຕິດທີມໂຮງຮຽນ ທີມໂຮງຮຽນນະຄືວ່າເກັ່ງສຸດນະຕອນນັ້ນ. ແຕ່ດຽວນີ້ມັນມີລີກສອງເດ້ ໄດ້ຕິດແຕ່ລີກສອງນີ້ແຫຼະ. ໃຄແນ່ ເຊກອງ ເຂົ້າບໍ່? ຊິເອົາໂຕໃຫ້ ເຂົ້າບໍ່? ອີຫຍັງ ເອົາເສື້ອ ບໍ່ ນີ້ປີໜ້ານີ້ ຢູທູບເບີເຂົາໃຫ້ເຂົ້າຢູ່ແລ້ວ ຈຸດດຶງດູດຊື່ໆ ເຕະບໍ່ໄດ້ລົງ. ເຮົາຫັ້ນເປັນໂຄດແຕ່ກີ້ຫັ້ນ ທີມມາຊຸມຊົນຫັ້ນ. ໂອ້ຍ ຕຶງເດ້ ທີມຊຸມຊົນແຕ່ກີ້ນີ້ ມີແຕ່ຄົນຕຶງໆ ມີ ເຈີຫ້ວຍດຳ ຍ່ອຍຍັບ. ຊຸມຊົນໄປເຈີຢູ່ນີ້ນີ້ ເສຍຂາດເລີຍ ເດີນຢູ່ລຸ່ມ. ມື້ໃດເຂົາເຕະ? ເຈີກັບນ້ອງເຄີຍ ພວກຈຸນ້ອງເຄີຍນີ້ ແມ່ນບໍ່? ຂ້ອຍບໍ່ໄດ້ຢູ່. ເສຍເຂົາວ່າ ເອົ້າ ວິດຜູ້ໜຶ່ງ ຍັງຜູ້ໜຶ່ງ ແບບເຂົາລຶງເດ້ ເຂົາແລ່ນແບບຊ່ອຍກັນ. ຕອນບ່າວຕູນໄປເຕະກໍເກືອບໄດ້ແຊ້ມນັ້ນ ຕອນລ່າສຸດຫັ້ນນະ ແຕ່ວ່າຈັກແນວໃດໄປເສຍທີມນະ. ບ່າວຕູນເຕະຊ່ວງນັ້ນຫັ້ນບໍ່? ແມ່ນ ໃໝ່ ໆ ເຕະໃສ? ນີ້ນະ ນີ້ ບໍ່ ຕອນເຕະຢູ່ຫັ້ນໃນສະໜາມເດ້ ມີລຸ້ນຄືກັນເດ້ ໄປເຈີກັບ NP ຍັງ. ໂອ້ຍ ແຕ່ກີ້ນີ້ຊຸມຊົນກັບ NP ນີ້ອັນດັບໜຶ່ງໃນເມືອງທ່າແຕງ ວ່າຄວາມຈິງເລີຍ. ແຕ່ວ່າເຂົາຢ້ານເຮົາ ແຕ່ວ່າແຕ່ຕອນນັ້ນໃດ໋ ດຽວນີ້ຫັ້ນຊຸມຊົນມັນຄົນໄປຄົນລະທາງແລ້ວ ຄື NP ຢ້ານຕອນນັ້ນ. ແຕ່ຕອນນັ້ນ ຫຍັງ NP ຢ້ານທີມຫ້ວຍດຳ ບໍ່ແມ່ນຢ້ານລະບົບ ບໍ່ແມ່ນຢ້ານຫ້ວຍດຳແບບບຸກເລີຍ ແບບມວຍທາງປ່າເລີຍ ແບບບຸກປ່າເລີຍບໍ່? ເອີ ມວຍບຸກປ່າເລີຍຫ້ວຍດຳ. ເກືອບຄືກັນ ເກືອບປະສົບຜົນສຳເລັດ. ນີ້ເຊົາແລ້ວບໍ່? ບໍ່ທັນແລ້ວດຽວນີ້ ບໍ່ເຕະແລ້ວບໍ່? ຄືກັນນະ ດຽວນີ້ກໍບໍ່ເຕະຄືກັນນະ ດຽວນີ້ນີ້ ສ່ວນໜ້ອຍຊິໄດ້ເຕະບານນີ້ແຫຼະ ມື້ແລງນັ້ນແຫຼະ ມື້ແລງມີນັດພີ່ນ້ອງເອີຍ. ເຮີ້ຍ ທີມຫຍັງນະບັດນີ້ຊິນັດຫັ້ນ? ໂດຍ ຍັງບໍ່ເຫັນນັ້ນ ຜູ້ຈັດການເດີນໂທມາ. ຊິຢືມຊຸມມືອັນນັ້ນດອກ ມື້ແລງກໍວັນນັ້ນ ພໍໄດ້ຫຼິ້ນກິລາແດ່ມື້ແລງພີ່ນ້ອງເອີຍ. ຜ່ານກົດ ສອງ ຖ່າຍກໍບໍ່ໃຫ້ມີສຽງເພງເດີ ຖ່າຍນະ ຍາມຖ່າຍບໍ່ໃຫ້ມີສຽງເພງເດີ ພະຍາຍາມ. ຜ່ານ ຜ່ານນະ ຜ່ານແລ້ວ ແຕ່ວ່າເພິ່ນກອກຂໍ້ມູນ ກອກຂໍ້ມູນກັບຊ່ອງໃຫຍ່ ຄັນບໍ່ກະໃສ່ຕາງເລີຍ ດຽວຊ່ອງໃຫຍ່ປິວຫັ້ນ ຊ່ອງຂ້ອຍປິວຄືກັນ. ເອີຍ ບໍ່ແມ່ນ ມັນມີຊ່ອງຜູ້ໜຶ່ງຢູ່ເຊໂປນພຸ້ນ ມັນປິວເລີຍ ປິວບໍ່ເຫັນເລີຍບັດນີ້ນີ້ ແຕ່ອີ່ຕົນ ເຮົາລະຢ້ານຢູ່ແນວນັ້ນ. ເກືອໄກ່ບໍ່? ເກືອໄກ່ຫຼາຍເສີຍ ໄກ່ນີ້. ເຮົາຊິບໍ່ໃຫ້ໂຕປຽກ ບໍ່ໃຫ້ມືປຽກ ບໍ່ໃຫ້ຕີນຢຽບຂີ້ຕົມ. ມັນຊິເປັນໄປໄດ້ບໍ່ ພີ່ນ້ອງຄິດວ່າເນາະ? ມື້ໃດເພິ່ນຊິມາລາວໃຕ້? ອີກ 2 ວັນນີ້ແຫຼະ. ສົມມຸດວ່າເຮົາລົງໄປ 2 ວັນ ແຕ່ວ່າເຮົານີ້ຕ້ອງສອບກ່ອນເນາະ ຊ້ອມເຕະບານກ່ອນເນາະ. ແຕ່ບໍ່ຢາກປຽກນ້ຳ. ບໍ່ແມ່ນ ອັນນີ້ຢາກອອກກຳລັງກາຍ. ແມ່ນ. ໂອ້ຍ ຕ້ອງຊ້ອມກ່ອນແຕ່ວ່າ ຊ້ອມຂາແຂງກ່ອນ. ບາງທີລາວມາຈັດຊຸດນີ້ມັນຊຸດໜັກອີກບໍ່ຈັກ. ຈັດໜັກຈັດເຕັມ ມີທຶນນຳເບົາຕູນແລ້ວ. ຟຸດບອນບໍ່? 10 ລ້ານ. ແມ່ນບໍ່? ຕົວະ ຕົວະ. ມັນຕ້ອງໄປ ມັນຕ້ອງລຸຍ. ເຕະ 10 ລ້ານບາດ ພໍດີແຫຼະ. ປະຕິເສດບໍ່ໄດ້ວ່າ ເລີກຢູທູບເບີ ເຕະບານຕະຫຼອດເລີຍ 10 ລ້ານ 10 ລ້ານ. ເນາະ ເຕະບານຕະຫຼອດບໍ່? ທາງຍາກບໍ່ຕ້ອງໄປ. ເລີກດອກ ເຮົາກໍຊ່ອຍ ເຮົາລວຍສ່ຳໃດເຮົາຍັງຊ່ອຍ ແຮງໄປ. ທີ່ບໍ່ແພງລົດ ບໍ່ຮັກລົດເນາະ. ເຕະບານ ແຕ່ວ່າເຮົາຊິເຮັດຈັ່ງໃດ? ຕ້ອງສອບກ່ອນ. ໃນເມື່ອເຮົາເດີນມາທາງເສັ້ນນີ້ ໃຫ້ຖ່າຍບໍ່? ຖ້າເຮົາບໍ່ເອົາລົດໄປ ຖ່າຍ ຖ່າຍ ຖ່າຍແລ້ວເດີ ຖ່າຍແລ້ວເດີ ເອົາສ່ຳ 20 ປາຍນາທີກໍເອົາລະ ສ່ຳ 27 28 ຖ່າຍ ຖ່າຍ ຖ່າຍທີ່ເຄີຍຖ່າຍຫັ້ນແຫຼະ ເປີດຄລິບແລ້ວກໍຖ່າຍການກິນການຢາກເປັນແນວໃດ ແລ້ວກໍຂອບໃຈຜູ້ໃຫຍ່ໃຈບຸນນັ້ນ. ຄຸນນ້ອງບອງໄປກັບໃຜ? ພາຄອບຄົວໄປກິນເຂົ້າ ເພິ່ນໄດ້ງົບຈາກຜູ້ໃຫຍ່. ຄື ມີໃຜດອກ ນ້ອງບອງໄປກິນໝູກະທະແມ່ນບໍ່? ໝູກະທະບໍ່ ຫຼືຫຍັງ? ກິນເຂົ້າ ເສຍເງິນປີໜຶ່ງເທົ່າໃດ? ຮະ? 10,000 ບາດ ໄປກິນຊີ້ນດາດ. ນ້ອງບອງໄປກິນຊີ້ນດາດ ຈອດໄວ້ເຮືອນແລ້ວ ແມ່ນ ເພິ່ນກໍຊວນບ່າວຕູນໄປ. ໂອ້ ປານນັ້ນເປັນຄອບຄົວນະ ໃຫ້ເບິ່ງ ຄອບຄົວ ປານນັ້ນຄອບຄົວ ແຕ່ຂາດຜົວໄປ. ແຕ່ວ່າດ້ວຍຄວາມທີ່ງາມແລ້ວ ນ້ອງບອງໄປກິນຊີ້ນດາດ ບໍ່ຊວນບ່າວຕູນນຳບັດນີ້. ຢອກ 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 ໃຫ້ນ້ອງເພິ່ນໄປເພິ່ນເອງຊະເນາະ ເພິ່ນຊິເຕັມທີ່ເວລາກິນບໍ່ອາຍ ເນາະ ໄປກັບເຮົາເທື່ອນ້ອງເພິ່ນອາຍ ບາງທີບໍ່ເຕັມທີ່ກໍມີເນາະ. ຢູ່ໃນເຂດໃນເມືອງ ຢູ່ເຂດ ບ່າວຕຽງລາວເຫັນຢູ່ດອກ ໂຕເຂົາວ່າບໍ່ຫ່ວງລົດບໍ່ ເຂົາວ່າ ທາງປູຢາງກໍໄດ້ຄືກັນ ກໍແມ່ນອີ່ຫຼີ ຄືເພິ່ນມາສຸດ ໄປແຈກອັນນີ້ໄດ້ ໄປແຈກເຄື່ອງຊ່ວງ ອ້າຍເຊື່ອເຈົ້າຢູ່ ສ່ຳນີ້ນ້ອງຖ່າຍໄດ້ຢູ່ ອ້າຍເຊື່ອເຈົ້າຢູ່ ສູ້ໆ ເຊື່ອເຈົ້າ ເຊື່ອເຈົ້າ. ຊ່ອຍຫຍັງກໍຢາກຊ່ອຍໃຫ້ມັນສຸດ. ມື້ນີ້ໃຫ້ລາວລົງເອງເລີຍບໍ່? ນ້ອງບອງລົງເອງເລີຍບໍ່? ໃນເມື່ອເຮົາຢາກຊ່ອຍໃຫ້ມັນສຸດ ຢາກເຮັດໃຫ້ມັນສຸດ ທຸກສຸດ ຈົນສຸດ ກໍຕ້ອງຢູ່ໃນພູໃນເຂົາ ຢູ່ໃນປ່າໃນດົງ. ຖ້າເພິ່ນຢູ່ໃກ້ເມືອງ ທາງສະດວກສະບາຍ ເພິ່ນກໍບໍ່ທຸກອີກ. ບາງຄົນກໍທຸກຫຼອກທຸກຫຍັງ ຄືພີ່ນ້ອງເຫັນນັ້ນແຫຼະ ຕົວະກໍມີຢາກໄດ້ ຊຶ່ງເຮົາບໍ່ໂອເຄນະແບບນັ້ນ. ທຸກແບບໃນເມືອງ ເຮົາຢາກໄປແບບນອກໆ ຄືທຸກອີ່ຫຼີລະ ແບບບໍ່ມີເຂົ້ານ້ຳຊ້ຳປາກິນອີ່ຫຼີລະ ເຈົ້າເກັ່ງຢູ່ແລ້ວ ບໍ່ມີຜ້າຫົ່ມອີ່ຫຼີລະ ຈັກຜືນເລີຍ. ສູ້ໆເດີ ຖ່າຍໂລດ. ບ່າວຕຽງຢາກໄປແບບນັ້ນ. ບ່າວຕຽງຮູ້ແຫຼະວ່າເສັ້ນທາງທີ່ໄປນີ້ຍາກແນ່ນອນ. ຖາມວ່າບ່າວຕຽງແພງລົດບໍ່? ແພງ ເພາະບ່າວຕຽງຊື້ມາລ້ານກວ່າບາດ ເງິນຢູ່ເຮັດຢູທູບ ເອົາລົດຄັນເກົ່າພຸ້ນນະ ບໍ່ໄດ້ໃຊ້ນະ ຈັ່ງໄດ້ ບໍ່ໄດ້ໃຊ້ ສະໄໝກ່ອນ ບໍ່ໄດ້ສຽບ ພີ່ນ້ອງເອີຍເນາະ ໃຊ້ສົດເລີຍ ບໍ່ໄດ້ໃຊ້ໃໝ່ເລີຍ. ເງິນເຮົາຊື້ມາ ເງິນສ່ວນໂຕບ່າວຕຽງນະ. ໂອ້ ໄກ່ບ່າວຕູນຫຼາຍເລີຍ ຂໍແດ່ຕິ ໄກ່ຄົນອື່ນ ເປັດກໍໄດ້ນະ ເປັດກໍເປັນຄົນອື່ນ ໄກ່ບ່າວຕູນມີແຕ່ໄກ່ຕີນ ໂຕ ແລ້ວກໍໂຕຜູກໄວ້ຢູ່ນະ ຊື້ໃໝ່ໆເມື່ອກີ້ນີ້. ຊື້ເທົ່າໃດ? 250,000 350,000 ໄກ່ຕໍ່ ໂດຍ ຄັນຢູ່ ຄັນຢູ່ບໍ່? ຄັນ ຄັນ ແບບມັກໄກ່ ມັນຊິເປີດຕໍ່ຄັນ ໃຫ້ມັນຕອບ. ເອົາເບິ່ງ ເອົາເບິ່ງ ວ່າລົດຊິເພມື້ໃດ ຊິພັງມື້ໃດ ເຮົາບໍ່ສາມາດຮູ້ໄດ້ ຮູ້ແຕ່ວ່າມັນຕາຍຈົນໄປ ໄກ່ບ່າວຕູນ ເຂົ້າໄປຢູ່ໃນໂທລະສັບ ມັນຍັງໄປໄດ້ຢູ່ ເສຍດາຍເດ້ ນີ້ເຫັນບໍ່? ຕອບເລີຍ ຕອບ ຕອບແລ້ວ ຕອບເລີຍ ຕອບເລີຍ. ກໍແພງຢູ່ ລົດແພງຢູ່. ຄັນນີ້ຕິ ມັນເຫັນເກາະ ຊ່ອຍກໍຊ່ອຍບໍ່ເຕັມທີ່ ຂອງພຸ້ນກໍຕອບອີກແຫຼະ ຍົກຕົວຢ່າງວ່າ ມີແຕ່ຕົວຜູ້ເບິດ ຂອງບ່າວຕູນປະມານຫົກໂຕ ຫ້າໂຕ. ທຸກຍາກອີ່ຫຼີເລີຍ ມັນຊິຕີກັບໄກ່ຕີນີ້ບໍ່? ຢ່າໄດ້ ໂຕນ້ອຍໆ ບໍ່ຕີດອກ ໄກ່ຕໍ່ໄກ່ຕີມັນກໍຕາ ມັນບໍ່ຕີດອກ ມັນຮູ້ໂຕມັນດີ. ນີ້ໆ ໄກ່ຕີມັນຊິເຂົ້າມາລະ ມັນບໍ່ເຂົ້າມາ. ໂຕນັ້ນກຳລັງຂຶ້ນບ່າວ ຕອນເອົາມານີ້ນ້ອຍໆ ຊິໄປຫາຖ່າຍເອົາແຕ່ໝ່ອງງ່າຍໆ ມັນສະດວກສະບາຍ ບໍ່ຕ້ອງຫຍຸ້ງຍາກ. ບໍ່ທັນຕອບຢູ່ນີ້ ມັນບໍ່ແມ່ນນິໄສ ບໍ່ກ້າຕອບ ເພາະວ່າໄກ່ຕີຢູ່ກັບ ຢູ່ໃກ້ໆ. ຊິໄປຫາຖ່າຍຜູ້ສາວງາມ ຄົນກໍເບິ່ງຢູ່ ຄົນມັກເບິ່ງນະ ຜູ້ສາວງາມ ແມ່ຮ້າງແມ່ໝ້າຍງາມໆ ຄືເຂົານະ ຖ່າຍໄປ ຫາຄູ່ຫາຄຽງໄປ ງ່າຍສະບາຍ ບໍ່ຕ້ອງລຳບາກລຳບົນ. ບັດນີ້ພີ່ນ້ອງເອີຍເນາະ ທາງບ່າວກູເອງກະບໍ່ມີຫຍັງມາກມາຍ ກະຊິໄດ້ຈົບຄລິບກ່ອນ ພໍ່ແມ່ພີ່ນ້ອງເນາະ ກະຖ່າຍບັນຍາກາດໃຫ້ທາງພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມນະພີ່ນ້ອງເນາະ. ຢູ່ບ້ານບ່າວຕູນນີ້ແຫຼະ ພີ່ນ້ອງເອີຍເນາະ. ກ່ອນອື່ນກໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເພິ່ນ ຜູ້ຕິດຕາມເກົ່າ ແລະ ຜູ້ຕິດຕາມໃໝ່ເນາະ ພີ່ນ້ອງເນາະ. ຈັ່ງໃດກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຫຼືວ່າຊິເຮັດວຽກທຸລະກິດອັນໃດກໍໃຫ້ສົມຜົນສຳເລັດເດີ ທັງພໍ່ທັງແມ່ເນາະ. ບັດນີ້ກໍບ່າວໂກເອງກໍຊິຂໍຕົວລາໄປກ່ອນ ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເຮັດຄລິບຕໍ່ໆໄປຂອງບ່າວໂກນຳ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້ານຳ ພີ່ນ້ອງເນາະ. ຫຼືວ່າຝາກຕິດຕາມຕອນຕໍ່ໄປນຳ ພີ່ນ້ອງເນາະ. ສຳລັບຄລິບນີ້ບ່າວໂກຂໍຕົວລາໄປກ່ອນ ພີ່ນ້ອງເອີຍ ບາຍບາຍ.